ເລື່ອງທີ່ວ່າຜູ້ໃຫຍ່ຄືຊ່ອຍແຕ່ແມ່ຕູ້ຈ່ອຍເນາະ ຄືບໍ່ຊ່ອຍທີ່ວ່າຜູ້ທີ່ວ່າຕົກທຸກໄດ້ຍາກ ຜູ້ທີ່ວ່າລຳບາກກວ່ານີ້ກໍມີ ແຕ່ເປັນຫຍັງບ່າວພາມີຄືບໍ່ໄປຊ່ອຍເນາະ? ມັນເປັນເງິນຂອງຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ໃຫ້ມາຊ່ອຍເຫຼືອຄອບຄົວນີ້ ບ່າວພາມີຊິໄປໃຫ້ຄອບຄົວອື່ນ ມັນກໍບໍ່ໄດ້ພີ່ນ້ອງເອີຍ ເພາະວ່າເປັນສັດທາຂອງເພິ່ນເນາະ ເຖິງວ່າຈະໜ້ອຍຈະຫຼາຍກໍເປັນສັດທາເພິ່ນ ຕໍ່ໃຫ້ເຮືອນຫຼັງນີ້ເນາະ ມີທຸກສິ່ງທຸກຢ່າງ ແຕ່ວ່າເພິ່ນຢາກຊ່ອຍເຂົ້າມາພີ່ນ້ອງເອີຍ ເປັນຈັ່ງໃດ ເປັນສັດທາວ່າ ໃຫ້ເຮົາໄປຊ່ອຍເພິ່ນ ເອົາເງິນຈາກຜູ້ໃຫຍ່ຜູ້ນີ້ໄປຊ່ອຍຜູ້ນັ້ນ ມັນກໍບໍ່ໄດ້ເນາະ ເພາະວ່າສັດທາໃຜສັດທາລາວພີ່ນ້ອງເອີຍ ຄືໃຫ້ບ່າວພາມີເນາະ ບ່າວພາມີໄປໃຫ້ຄົນອື່ນນະ ມັນກໍບໍ່ໄດ້ ເພາະວ່າເປັນສັດທາຜູ້ໃຫຍ່ເພິ່ນໃຫ້ມອບໃຫ້ເຮົາ ເຖິງວ່າເພິ່ນຈະມີເຮືອນຢູ່ເນາະ ພໍຢູ່ພໍກິນ ແຕ່ວ່າເພິ່ນຢາກຊ່ອຍ ກໍເຮົາກໍໄດ້ມາພີ່ນ້ອງເອີຍ ໃນນາມສະພານບຸນກໍຕ້ອງແນວນີ້ ກໍຄືເງິນເນາະພີ່ນ້ອງເນາະ ຖ້າວ່າຜູ້ໃຫຍ່ໃຫ້ເຮົາສ່ວນນີ້ ຄ່ານ້ຳມັນບໍ່ ອີ່ຫຍັງບໍ່ ເຮົາກໍເອົາພີ່ນ້ອງເອີຍ ແຕ່ວ່າເຮົາຊິໄປຫັກເອົາເງິນທີ່ວ່າຜູ້ໃຫຍ່ໃຫ້ມອບໃຫ້ຜູ້ທຸກຜູ້ຍາກ ມັນກໍບໍ່ໄດ້ເນາະພີ່ນ້ອງເນາະ. ໂອ້ໂຫ ລຽບຮ້ອຍພີ່ນ້ອງເອີຍເນາະ ອັດທວນເຮືອນແມ່ຕູ້ຈ່ອຍເພິ່ນ ຄັກປານຫຍັງບາດນີ້ ອັດລຽບຮ້ອຍ ຖືວ່າປອດໄພບາດນີ້ພີ່ນ້ອງເອີຍ ບໍ່ກັງວົນແລ້ວລາວກໍໄດ້. ຂໍຂອບບຸນຂອບຄຸນແມ່ບົວວັນເດີ ກັບລູກສາວ ທີ່ດູແລເບິ່ງແຍງແມ່ຈ່ອຍຕະຫຼອດມາ ເຂົ້ານ້ຳຊຳປາທີ່ແມ່ບົວວັນ ແລະ ລູກຊ່ວຍຊູແມ່ຈ່ອຍມາ ກໍຂໍໃຫ້ບຸນຄ້ຳນຳຊູແມ່ເດີ. ແຕ່ນີ້ຕໍ່ໄປຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ພໍ. ໂດຍກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີເນາະພີ່ນ້ອງເນາະ ມາພົບມາພໍ້ກັບບ່າວພາມີເດີພີ່ນ້ອງເອີຍເນາະ. ເປີດພາບມາມື້ນີ້ ບ່າວພາມີກໍເຂົ້າມາຫາແມ່ຕູ້ຈ່ອຍຄືເກົ່າເນາະພີ່ນ້ອງເນາະ. ມາມື້ນີ້ພີ່ນ້ອງເອີຍ ຄືຈັ່ງວ່າບໍ່ເຫັນໃຜເນາະ ບໍ່ເຫັນຄົນ ມາຖ້າຄືເກົ່າອີກແລ້ວພີ່ນ້ອງເອີຍ. ບັນຍາກາດຝົນຕົກ ແລ້ວກະມີແດດນຳພີ່ນ້ອງເອີຍ. ມື້ເຊົ້ານີ້ຝົນຕົກແຮງໆເນາະ ແລ້ວກະບ່າວພາມີມາມື້ນີ້ພີ່ນ້ອງເອີຍ ຊິມາຈ່າຍຄ່າຊ່າງໃຫ້ແມ່ຕູ້ຈ່ອຍເພິ່ນຫັ້ນແຫຼະພີ່ນ້ອງເອີຍ. ພໍດີວ່າມີທາງແມ່ບົວວັນເນາະ ພ້ອມດ້ວຍຫຼານສາວເພິ່ນພີ່ນ້ອງເອີຍ ເພິ່ນຢູ່ທາງແຄນາດາພຸ້ນແຫຼະພີ່ນ້ອງເອີຍ ເພິ່ນໄດ້ໃຫ້ບ່າວພາມີເປັນສະພານບຸນໃຫ້ເນາະ ໄດ້ຊື້ ໄດ້ຈ້າງຊ່າງພີ່ນ້ອງເອີຍເນາະ ຄ່າຊ່າງ 2 ລ້ານ 5 ມາອັດທວນເຮືອນໃຫ້ແມ່ຕູ້ຈ່ອຍ ເພາະວ່າກາງຄ່ຳກາງຄືນເນາະພີ່ນ້ອງເນາະ ຫຼືວ່າຍາມເພິ່ນໄປຫາແນວຢູ່ແນວກິນ ໄປຫາເຄື່ອງຂາຍແຫຼະ ເຄື່ອງຂອງເພິ່ນຢ້ານມັນເສຍພີ່ນ້ອງເອີຍ. ແມ່ເພິ່ນກໍເລີຍວ່າ ບ່າວພາມີເອີຍ ວ່າໄປປິດໃຫ້ແມ່ແດ່ເດີ ວ່າຫາຊ່າງມາແດ່ເນາະ. ຕອນນີ້ກໍລຽບຮ້ອຍແລ້ວແຫຼະພີ່ນ້ອງເອີຍ ບ່າວພາມີກະຊິຈ່າຍເງິນຄ່າຊ່າງເພິ່ນເນາະພີ່ນ້ອງເນາະ ຈ້າງຄ່າຊ່າງໃຫ້ແມ່ຕູ້ຈ່ອຍພີ່ນ້ອງເອີຍເນາະ. ບ່າວພາມີພໍດີວ່າໂອນຈ່າຍພີ່ນ້ອງເອີຍເນາະ. ມື້ຄືນນີ້ແລ້ວຄ່ຳເຕີບເພິ່ນວ່າພີ່ນ້ອງເອີຍ ຊ່າງກໍໄດ້ນີ້ເນາະ. ບ່າວພາມີໂອນໃຫ້ເພິ່ນລຽບຮ້ອຍພີ່ນ້ອງເອີຍ. ບັດນີ້ກະຊິຖ້າແມ່ຈ່ອຍພີ່ນ້ອງເອີຍ ບໍ່ເຫັນເພິ່ນມາຢູ່ ໄດ້ຍິນແຕ່ສຽງງົວສຽງແບ້ຢູ່ພີ່ນ້ອງເອີຍ. ບໍ່ແມ່ນກິນເບິດລະບໍ ເຄື່ອງປູກຂອງຝັງເພິ່ນເນາະ. ກໍເຂົ້າມາຄືເກົ່າເດີເນາະພີ່ນ້ອງເນາະ. ຈັ່ງໃດບ່າວພາມີກໍຂໍກາບຂອບບຸນຂອບຄຸນເນາະ ທາງແມ່ບົວວັນຫັ້ນແຫຼະ ເພິ່ນຢູ່ທາງແຄນາດາພີ່ນ້ອງເອີຍ ທີ່ວ່າໄວ້ວາງໃຈບ່າວພາມີມາໂດຍຕະຫຼອດເນາະ ໃຫ້ບ່າວພາມີເປັນສະພານບຸນໃຫ້ ແລ້ວກະທີ່ວ່າໄວ້ວາງໃຈບ່າວພາມີຄົນນີ້ມາໂດຍຕະຫຼອດພີ່ນ້ອງເອີຍ. ແລ້ວກະແມ່ເພິ່ນໄດ້ຊົດຊ່ວຍແມ່ຕູ້ຈ່ອຍທຸກສິ່ງທຸກຢ່າງເນາະພີ່ນ້ອງເນາະ ທີ່ວ່າແມ່ເພິ່ນຊ່ອຍໄດ້ພີ່ນ້ອງເອີຍ. ແລ້ວກະເງິນເນາະພີ່ນ້ອງເນາະ ແມ່ເພິ່ນຝາກມາທີ່ວ່າມັນເຫຼືອຄ່າຊື້ຫັ້ນຊື້ນີ້ ຊື້ໄມ້ຊື້ຫຍັງເນາະ ບ່າວພາມີກະຊິມອບໃຫ້ທາງແມ່ຕູ້ຈ່ອຍກ່ອນເນາະພີ່ນ້ອງເນາະ ແລ້ວກະຊິຈ່າຍຄ່າຊ່າງໃຫ້ພ້ອມພີ່ນ້ອງເອີຍ. ແລ້ວກໍຂອບບຸນຂອບຄຸນຫຼາຍໆເດີແມ່ເອີຍ ທີ່ວ່າເຈົ້າຊົດຊ່ວຍແມ່ຕູ້ຈ່ອຍ. ຂໍໃຫ້ບຸນຄ້ຳນຳສູ່ແມ່ເນາະ ພ້ອມດ້ວຍຫຼານສາວ ທີ່ວ່າຊື້ແນວຢູ່ແນວກິນມາໃຫ້. ທັງແມ່ກໍໃຫ້ບ່າວພາມີຊື້ແນວຢູ່ແນວກິນມາໃຫ້ແຫຼະພີ່ນ້ອງ. ບ່າວພາມີກໍບໍ່ໄດ້ຊື້ ເພາະວ່າບໍ່ຮູ້ວ່າແມ່ຈ່ອຍເພິ່ນຢາກກິນຫຍັງເນາະພີ່ນ້ອງເນາະ ແລະຊິເອົາເງິນຈຳນວນໜຶ່ງມອບໃຫ້ແມ່ຈ່ອຍ ແລະກໍຈຳນວນໜຶ່ງກະຊິ ຈ່າຍຄ່າຊ່າງເນາະພີ່ນ້ອງເນາະ. ບ່າວພາມີຊິມອບຈຳນວນ 1 ລ້ານ ໃຫ້ທາງແມ່ຕູ້ຈອຍເພິ່ນພີ່ນ້ອງເອີຍເນາະ. ໂດຍ ແລ້ວກໍມີຄອມເມັນໜຶ່ງເນາະພີ່ນ້ອງເນາະ ບ່າວພາມີເຫັນ ບ່າວພາມີອັນ ມາຫາແມ່ຕູ້ຈອຍພີ່ນ້ອງເອີຍເນາະ ມາຫາແລ້ວກະມື້ນັ້ນພີ່ນ້ອງເອີຍ ບ່າວພາມີກໍວ່າ ກະຄອມເມັນຫຼາຍແຫຼະພີ່ນ້ອງເອີຍເນາະ ແຕ່ວ່າບາງຄລິບມາຫາແມ່ຈອຍແລ້ວເພິ່ນກໍມາມັກຄອມເມັນໃສ່ບ່າວພາມີພີ່ນ້ອງເອີຍ ວ່າອັນ ໄປຫາແມ່ຈອຍແບບຄືໄປແຕ່ເຮືອນແມ່ຈອຍນະ ບໍ່ມີທາງໄປບໍ່ຫັ້ນນະເນາະ ແບບບໍ່ມີທາງອື່ນບໍ່ ທີ່ວ່າໄປຖ່າຍຄລິບຖ່າຍຫຍັງເນາະ ແລ້ວກະເຈົ້າແບບບໍ່ຢາກລົງທຶນອີ່ຫຍັງຫັ້ນແຫຼະ ຖ່າຍຄລິບກໍຕ້ອງລົງທຶນ ເພິ່ນວ່າ ຖ່າຍຄລິບເນາະພີ່ນ້ອງເນາະ ຖ້າວ່າເນາະ ຄືເພິ່ນເວົ້າ ບ່າວພາມີນີ້ບໍ່ຢາກຈົກເງິນໂຕເອງອອກພີ່ນ້ອງເນາະ ຢາກອາໄສແຕ່ຜູ້ໃຫຍ່ແບບຜ່ານມາຫັ້ນນະ ຈັ່ງໄປ ມັນບໍ່ແມ່ນພີ່ນ້ອງເອີຍ ເພາະວ່າອັນນັ້ນ ດຽວແປັບໜຶ່ງພີ່ນ້ອງເອີຍ ສຽງແບ້ ຜູ້ທີ່ເນາະພີ່ນ້ອງເນາະ ຜູ້ທີ່ເພິ່ນມີເງິນທີ່ວ່າໄປຊ່ອຍເຫຼືອ ແລະເພິ່ນເອົາເງິນໃນຖົງເຈົ້າຂອງໃຫ້ພີ່ນ້ອງເອີຍ ເພິ່ນມີເງິນພີ່ນ້ອງເອີຍ ເວົ້າແລ້ວກໍຢາກໃຫ້ເຂົ້າໃຈນຳ ແຕ່ວ່າຜູ້ບໍ່ມີຄືເຮົາເນາະ ຖ່າຍກໍໃຫ້ຕາມກຳລັງທີ່ວ່າເຮົາມີ ເວົ້າແລ້ວກໍພີ່ນ້ອງເອີຍ 10 20 50 ພັນເນາະ ເຮົາກໍເວົ້າແລ້ວເຮົາງົບໜ້ອຍພີ່ນ້ອງເນາະ ສູບໜ້ອຍ ລົມບໍ່ແຮງຫັ້ນແຫຼະ ຢາກໃຫ້ເຂົ້າໃຈນຳກັນ ຖ້າວ່າຊິໄປໃຫ້ສອງສາມແສນ ສີ່ຫ້າແສນ ກໍເພິ່ນມີເນາະພີ່ນ້ອງເນາະ ເພິ່ນມີ ຍອດວິວກໍຂຶ້ນສູງ ແລ້ວກໍລາຍຮັບເພິ່ນກໍມີຜູ້ໃຫຍ່ຊັບພອດ ແຕ່ວ່ານັບພາສາຫຍັງເຮົາເນາະພີ່ນ້ອງເນາະ ຖ່າຍຄລິບກະສອງສາມຄລິບກໍຈັ່ງໄດ້ສອງສາມຫຼຽນພີ່ນ້ອງ ໃຫ້ຄິດເບິ່ງເນາະ. ໂດຍ ອັນນີ້ບ່າວພາມີກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກພີ່ນ້ອງເອີຍເນາະ ກໍຢາກໃຫ້ເຂົ້າໃຈນຳ ເພາະວ່າເພິ່ນຄອມເມັນ ແລ້ວກໍຖາມບ່າວພາມີມາຫຼາຍເທື່ອພີ່ນ້ອງເອີຍ ແລ້ວກະເລື່ອງທີ່ວ່າຜູ້ໃຫຍ່ຄືຊ່ອຍແຕ່ແມ່ຕູ້ຈອຍເນາະ ຄືບໍ່ຊ່ອຍທີ່ວ່າຜູ້ທີ່ວ່າຕົກທຸກໄດ້ຍາກ ຜູ້ທີ່ວ່າລຳບາກກວ່ານີ້ກໍມີ ແຕ່ເປັນຫຍັງບ່າວພາມີຄືບໍ່ໄປຊ່ອຍ ເປັນຫຍັງແຕ່ລະເທື່ອຄືມີແຕ່ມາມອບເງິນໃຫ້ແມ່ຕູ້ຈອຍເນາະ. ບ່າວພາມີອ່ານຫຼາຍເທື່ອແລ້ວພີ່ນ້ອງເອີຍເນາະ ກະອັນນີ້ກໍຢາກໃຫ້ເຂົ້າໃຈຕື່ມພີ່ນ້ອງເອີຍເນາະ ມັນເປັນເງິນຂອງຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ໃຫ້ມາຊ່ອຍເຫຼືອຄອບຄົວນີ້ ບ່າວພາມີຊິໄປໃຫ້ຄອບຄົວອື່ນ ມັນກໍບໍ່ໄດ້ພີ່ນ້ອງເອີຍ ເພາະວ່າເປັນສັດທາຂອງເພິ່ນເນາະ ເຖິງວ່າຈະໜ້ອຍຈະຫຼາຍກໍເປັນສັດທາເພິ່ນ ຕໍ່ໃຫ້ເຮືອນຫຼັງນີ້ເນາະ ມີທຸກສິ່ງທຸກຢ່າງ ແຕ່ວ່າເພິ່ນຢາກຊ່ອຍເຂົ້າມາພີ່ນ້ອງເອີຍ ເປັນຈັ່ງໃດ ເປັນສັດທາເພິ່ນເນາະ ບ່າວພາມີກໍໄດ້ເຂົ້າມາໃຫ້ແລ້ວເນາະ ເປັນຫຍັງບ່າວພາມີຄືເຂົ້າມາຕະຫຼອດເນາະພີ່ນ້ອງເນາະ ບາງທ່ານເພິ່ນກໍຢາກເບິ່ງເນາະ ແຕ່ວ່າບາງທ່ານເພິ່ນບໍ່ຢາກເບິ່ງ ກໍໃຫ້ເພິ່ນເລື່ອນຜ່ານພີ່ນ້ອງເອີຍ. ແຕ່ຖາມວ່າບ່າວພາມີຄືບໍ່ໄປທາງອື່ນເນາະ ບ່າວພາມີນະ ຄືພີ່ນ້ອງເອີຍ ຢາກໃຫ້ເຂົ້າໃຈວ່າໄປກໍຕ້ອງໃຊ້ເງິນເນາະ ບັດນີ້ເພິ່ນກໍຖາມ ຄອມເມັນຖາມບ່າວພາມີວ່າ ເງິນໂຕເອງບໍ່ຢາກອອກຫັ້ນນະພີ່ນ້ອງ ມີແຕ່ວ່າຢາກໃຫ້ຜູ້ໃຫຍ່ຊ່ອຍ ມັນບໍ່ແມ່ນພີ່ນ້ອງເອີຍ ຄືເຮົາໄປໄກນີ້ມັນຕ້ອງອີ່ຫຍັງຫຼາຍໆຢ່າງພີ່ນ້ອງເອີຍ ຢາກໃຫ້ເຂົ້າໃຈວ່າເປັນການຍວດຍານພາຫະນະເນາະພີ່ນ້ອງເນາະ ໃຊ້ລົດໃຊ້ຖະໜົນ ແລ້ວກໍບໍ່ມີໝູ່ແດ່ ອີກຢ່າງມາເຮົາກະ ຖ້າວ່າມີຜູ້ໃຫຍ່ຊັບພອດເນາະພີ່ນ້ອງເນາະ ໄປໃສກໍໄປໄດ້ເບິດພີ່ນ້ອງເອີຍ ເພິ່ນອອກໃຫ້ທຸກຢ່າງ ແບບເວົ້າແລ້ວກໍມີແມ່ຮັກ ເວົ້າແລ້ວກໍເນາະພີ່ນ້ອງ ແມ່ຮັກແມ່ແພງ ແບບວ່າເພິ່ນຢາກສະໜັບສະໜູນນີ້ນະ ແຕ່ວ່າບ່າວພາມີນີ້ຄືບໍ່ມີເນາະພີ່ນ້ອງເນາະ ບໍ່ມີແບບວ່າແບບຜູ້ຊັບພອດຫັ້ນແຫຼະ ເວົ້າແລ້ວກໍໄດ້ ເຮົາກະຢືນດ້ວຍໂຕເອງເນາະພີ່ນ້ອງເນາະ ກະເພິ່ນກະຊ່ອຍສ່ຳເພິ່ນຊ່ອຍໄດ້ພີ່ນ້ອງເອີຍ ແຕ່ວ່າບ່າວພາມີງົບໜ້ອຍ ແຕ່ເຮົາກໍເລີຍຕັດສິນໃຈວ່າເຮັດຄລິບຢູ່ເຮືອນຢູ່ຊານເນາະ ເຮັດຄລິບແບບທີ່ວ່າເຮົາບໍ່ໄດ້ໄປໄກເນາະພີ່ນ້ອງເນາະ. ຄົນທຸກຄົນຍາກນີ້ຫຼາຍພີ່ນ້ອງເອີຍ ຖາມວ່າມີຫຼາຍບໍ່? ມີຫຼາຍພີ່ນ້ອງເອີຍ ຄົນທຸກຄົນຍາກໃນປະເທດລາວເຮົານີ້ກໍມີຫຼາຍຄົນ ແຕ່ວ່າຖ້າວ່າໃຫ້ເຮົາໄປຊ່ອຍເພິ່ນ ເອົາເງິນຈາກຜູ້ໃຫຍ່ຜູ້ນີ້ໄປຊ່ອຍຜູ້ນັ້ນ ມັນກໍບໍ່ໄດ້ເນາະ ເພາະວ່າສັດທາໃຜສັດທາລາວພີ່ນ້ອງເອີຍ ຄືໃຫ້ບ່າວພາມີເນາະ ບ່າວພາມີໄປໃຫ້ຄົນອື່ນນະ ມັນກໍບໍ່ໄດ້ ເພາະວ່າເປັນສັດທາຜູ້ໃຫຍ່ເພິ່ນໃຫ້ມອບໃຫ້ເຮົາ ເຖິງວ່າເພິ່ນຈະມີເຮືອນຢູ່ເນາະ ພໍຢູ່ພໍກິນ ແຕ່ວ່າເພິ່ນຢາກຊ່ອຍ ກະເຮົາກໍໄດ້ມາພີ່ນ້ອງເອີຍ ໃນນາມສະພານບຸນກໍຕ້ອງແນວນີ້ ກໍຄືເງິນເນາະພີ່ນ້ອງເນາະ ຖ້າວ່າຜູ້ໃຫຍ່ໃຫ້ເຮົາສ່ວນນີ້ ຄ່ານ້ຳມັນບໍ່ ອີ່ຫຍັງບໍ່ ເຮົາກໍເອົາພີ່ນ້ອງເອີຍ ແຕ່ວ່າເຮົາຊິໄປຫັກເອົາເງິນທີ່ວ່າຜູ້ໃຫຍ່ໃຫ້ມອບໃຫ້ຜູ້ທຸກຜູ້ຍາກ ມັນກໍບໍ່ໄດ້ເນາະພີ່ນ້ອງເນາະ ຢາກໃຫ້ເພິ່ນເຂົ້າໃຈ ແຕ່ວ່າອັນນີ້ ບ່າວພາມີຂອບບຸນຂອບຄຸນຫຼາຍໆເດີເນາະ ທີ່ວ່າໃຫ້ຄອມເມັນເນາະ ພໍ່ໆແມ່ໆໃຫ້ຄອມເມັນ ແລະເພິ່ນຖາມມາ ບ່າວພາມີກໍຕອບທຸກຄລິບ ທຸກຄລິບພີ່ນ້ອງເອີຍ ຢາກໃຫ້ເພິ່ນຟັງຄລິບບ່າວພາມີໃຫ້ຈົບເນາະພີ່ນ້ອງເນາະ ແລ້ວກະ ບາງເທື່ອ ບາງທ່ານພີ່ນ້ອງເອີຍ ບາງທ່ານເພິ່ນກະເບິ່ງຄລິບບໍ່ຈົບເນາະ ເພິ່ນກະຟ້າວຄອມເມັນແລ້ວພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະ. ໄປພີ່ນ້ອງເອີຍ ເຫັນສຽງລົດແມ່ຕູ້ຈ້ອຍເພິ່ນມາແລ້ວເນາະ. ດຽວບ່າວພາມີອັນໄປຫາເພິ່ນກ່ອນພີ່ນ້ອງເອີຍ ດຽວໄປມອບເງິນໃຫ້ເພິ່ນພໍໄດ້ຊື້ແນວຢູ່ແນວກິນເນາະ ແລ້ວກະອັນຊິຈ່າຍຄ່າຊ່າງ ຈ່າຍແລ້ວແຫຼະຄ່າຊ່າງພີ່ນ້ອງເອີຍ ໂອນຈ່າຍເນາະ. ເນາະ ຈັ່ງໃດກະຊິໄປມອບເງິນໃຫ້ເພິ່ນແຫຼະພີ່ນ້ອງເອີຍ. ຊ່າງກະບຸກເປັນບຸກພີ່ນ້ອງ ກາງຄືນກະເຮັດຈົນເດິກຈົນດື່ນເພິ່ນວ່າພີ່ນ້ອງເອີຍ. ນີ້ເນາະ ຮ້ອຍພີ່ນ້ອງເອີຍ ຄ່າຊ່າງເຮົາ ຊຸມື້ນີ້ທັນສະໄໝ ຊ່າງບໍ່ຢູ່ກະໂອນຈ່າຍພີ່ນ້ອງເອີຍ. ໄປ ຈັ່ງໃດເຂົ້າໄປຫາແມ່ຈ້ອຍ ໃຫ້ເພິ່ນຂອບບຸນຂອບຄຸນອັນແມ່ບົວວັນເພິ່ນເນາະ ກັບລູກສາວເພິ່ນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ແມ່ຕູ້ຈ້ອຍ ສະບາຍດີເດີແມ່ເດີ ແມ່ຈ້ອຍ. ໂດຍ ສະບາຍດີ. ເພິ່ນເອົາຫຍັງເນາະນະ? ຫາກະມາແມ່ຂ້ອຍພີ່ນ້ອງເອີຍ. ໂດຍ ໂອ້ ມາແລ້ວພີ່ນ້ອງເອີຍ ເມື່ອຍບໍ່ອີ່ຫຼ້າ? ຝົນຕົກແຮງເຕີບບໍ່ເຊົ້ານີ້ແມ່ຈ້ອຍ? ໂດຍ ແຮງ ແຂ່ງຝົນໄປຕະຫຼາດກັບຫຼານ. ໂອ້ ຫາກະມາພີ່ນ້ອງເອີຍ ລາວກໍໄດ້ ໄດ້ເງິນຈັກພັນອີ່ຫຼ້າມື້ນີ້ຫະ? 10 ພັນ. ໂອ້ ຝົນຕົກແຮງກໍຢ່າພາຫຼານແຂ່ງໄດ໋ແມ່ຈ້ອຍເອີຍ ເພາະວ່າບ້ານເຮົາກະສາຫຼາຍເນາະ ຜ້າແຕກຜ້າຫຍັງ. ຢ່າໄປຢູ່ໃນກົກໄມ້ເດີລູກເດີ ຝົນຕົກເດີ. ພາກັນຢູ່ໃນອັນນັ້ນແຫຼະ ໃນອັນເຮືອນຄົນ ໃນຖຽງນາຄົນກໍໄດ້. ນ້ຳກິນເພິ່ນ ອັນນີ້ ນ້ຳກິນໄປນຳ ອັນນີ້ເກັບກະຕຸກມານຳທາງ ເກັບມາພ້ອມ ກະຕຸກພ້ອມເນາະ. ໂດຍ ເປັນຢູ່ໃສ ເກັບຢູ່ຫັ້ນບໍ່? ໂດຍ ເກັບນີ້ໃກ້ໆນີ້ແຫຼະ. ໂອ້ ເຂົ້າ ໄດ້ເຂົ້າມາຈັກໂລນີ້ຫະແມ່? ໄດ້ເຂົ້າໂລໜຶ່ງ. ໂອ້ ໃສ່ເບິ່ງດູຫະ ຍົກຂຶ້ນເບິ່ງດູ. ເຂົ້າໂລໜຶ່ງ ເທົ່າໃດນີ້ຫະແມ່? 15 ພັນ. 15 ພັນ. ໂດຍ ຖືວ່າຫາເງິນມື້ນີ້ຫັ້ນ ບໍ່ພໍເຂົ້າໂລໜຶ່ງຊ້ຳເນາະ. ບໍ່ພໍ ອັນຍັງເງິນ 20 ພັນໃນຖົງ ກໍເລີຍວ່າມາຕື່ມໃສ່ກັບເຂົ້າ. ໂດຍ ແບບບໍ່ຢາກໃຫ້ມັນເບິດແບບເຄາະຂອດເນາະແມ່ເນາະ. ຢາກຈົ່ງໄວ້ນຳຫັ້ນນະ ຄວາມໝາຍ. ຍັງປະມານ 2-3 ໂລ ແມ່ກໍຊື້ມາຕື່ມ. ໂດຍ ໄປທຸກມື້ບໍ່ລູກ? ບໍ່ໄດ້ພັກຈັກມື້ເລີຍບໍ່? ນ້າບ່າວກໍຖ້າເຫິງເຕີບບໍ່ເຫັນ. ໂດຍ ຄິດວ່າຊິເມືອແຫຼະ ໄປເຫັນຂີ່ລົດຈັກມາ. ໂດຍ ມີແຕ່ວ່າຟ້າລົມຝົນຕົກຫັ້ນ ບໍ່ຢາກໃຫ້ແຂ່ງເດີແມ່ເດີ. ໂດຍ ເພາະວ່າຢ້ານຟ້າແຕກຟ້າເຫຼື້ອມ ຢ້ານຫັ້ນນະ. ໂດຍ ມີແຕ່ວ່າພາຫຼານຢູ່ ແຕ່ວ່າບໍ່ຢູ່ໄດ້ໃນໃຕ້ພື້ນຕົ້ນໄມ້ເດີ. ໂດຍ ໃຫ້ຫາຢູ່ໃນຖຽງເພິ່ນ ຫຼືວ່າເຮືອນຄົນນະ ໂດຍ ເດີລູກເດີ. ຢ່າພາຫຼານແຂ່ງ ອີກຢ່າງກະຢ້ານເປັນໄຂ້ເປັນຫຍັງ. ຄັນໄປເກັບຫອຍເກັບກະປູ ແມ່ກໍເຂົ້າໄປນຳຖຽງນາເຂົາ. ໂດຍ ຂໍເຊົ່ານຳເຂົາ. ແມ່ນແຫຼະ ເຮັດໄປເນາະແມ່ເນາະ. ໂດຍ ເກັບຫ້າເກັບ 10 ພີ່ນ້ອງເອີຍ. ຢາກໃຫ້ທຸກທ່ານເນາະ ຜູ້ເບິ່ງຄລິບບ່າວພາມີເນາະ ພີ່ນ້ອງເນາະ ຜູ້ໃດທີ່ວ່າທໍ້ ຜູ້ໃດທີ່ວ່າລຳບາກ ພີ່ນ້ອງເອີຍ ຫາເຂົ້າໄດ້ມື້ລະໂລ ແຕ່ວ່າກໍຄືຫານະພີ່ນ້ອງເນາະ ເວົ້າແລ້ວກໍໄດ້ ແບບບໍ່ຍອມທີ່ວ່ານອນຖ້າແຕ່ຜູ້ໃຫຍ່ຊ່ອຍ. ອັນນີ້ເຮົາມັກແມ່ເອີຍ ມັກແບບໃດ? ມັກໃນຄອບຄົວ ຄອບຄົວເຈົ້າ. ໂດຍ ຖ້າເປັນແມ່ ສ່ຳວ່າເປັນແມ່ຮ້າງນາງໝ້າຍພີ່ນ້ອງເນາະ ແຕ່ວ່າກຸ້ມຫຼານບໍ່ໃຫ້ຫຼານຫິວ. ເຂົ້າລາວ ລາວຮູ້ວ່າເຂົ້າລາວຊິເບິດ ແຕ່ວ່າລາວກໍຊື້ມາ ເວົ້າແລ້ວກໍໄດ້ ໄດ້ເງິນ 20 ພັນພີ່ນ້ອງ 20-30 ພັນ ຄືມື້ນີ້ນະ 10 ພັນ 10 ພັນນີ້ 20 ບາດຝັ່ງໄທເດີພີ່ນ້ອງເດີເນາະ. ມືດຟ້າມືດຝົນຊິມາແລ້ວແມ່ຈ້ອຍເອີຍ. ໂດຍ ຫຼານເປັນໄຂ້ອີກແລ້ວ. ໂດຍ ເອົາ ຊັ້ນນະ ບ່າວຊິມອບເງິນໃຫ້ເດີຫຼ້າເດີ ໄປຊື້ແນວຢູ່ແນວກິນຫັ້ນແຫຼະ. ໂດຍ ມື້ນັ້ນເຮົາກໍໄປຊື້ໄມ້ເນາະ. ໂດຍ ໄມ້ສັງຟອກສັງໄຟແຫຼະພີ່ນ້ອງ ມາເຮັດຮ້ານເຮັດອັນຫຍັງໃຫ້ຊ່າງເພິ່ນ. ພໍດີວ່າມື້ນີ້ຊິມອບເງິນໃຫ້ເຈົ້າ ເປັນເງິນຂອງແມ່ບົວວັນເດີແມ່ຕູ້ຈ້ອຍເດີ. ແມ່ບົວວັນເພິ່ນຢູ່ແຄນາດາພຸ້ນແຫຼະ ເພິ່ນໃຫ້ຫຼານສາວເພິ່ນຝາກມາໃຫ້ ພໍໄດ້ຊື້ແນວຢູ່ແນວກິນ. ແມ່ຈ້ອຍເພິ່ນກໍຢາກຫຍັງກໍຊື້ກິນ. ເປັນເງິນຂອງແມ່ບົວວັນເດີເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ໄດ້ຮັບແລ້ວ ແມ່ຈ້ອຍກໍດີໃຈບໍ່ອີ່ຫຼ້າ? ໄດ້ເງິນແລ້ວບັດນີ້ເນາະ ໄດ້ເງິນໄປຊື້. ຮະ? ເອົາຈັກແລ້ວ. ຢາກກິນຫຍັງຫາ ເວົ້າເບິ່ງດູລູກ ຢາກກິນຫຍັງ? ປານິນບໍ? ນ້າບ່າວມາຖ່າຍແລກໆ ວ່າຢາກກິນປານິນ ພີ່ນ້ອງເອີຍ. ເອົາປານິນມາຕົ້ມ. ປານິນມາຕົ້ມ ໄປຂາຍຫອຍກັບກະປູ ເພິ່ນວ່າໄດ້ເງິນ 10 ພັນ ແລ້ວກະຈຳນວນຄ່າຊ່າງເນາະ ແມ່ຈ້ອຍເນາະ ເຮົາໂອນຈ່າຍໃຫ້ເພິ່ນແລ້ວເດີ. ໂດຍ ເພາະວ່າຊ່າງກະຈົນເດິກເຕີບບໍ່ຄືນນີ້ ເພື່ອຊິສາບແລ້ວນະ. ອັນສາບແລ້ວປະມານ 12 ໂມງ ຍັງ 12 ໂມງເພິ່ນອອກເມືອ. ກາງຄືນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ໂພດໂພ ທ່ຽງຄືນ. ໂພດໂພອີ່ຫຼີເນາະ ອ້າຍດາວເນາະ ຊ່າງມາເຮັດເຮືອນເຈົ້ານີ້ ລຸຍເປັນລຸຍເລີຍເນາະ. ໂດຍ. ທີ່ບໍ່ໄດ້ເຂົ້າມາ ເຮົາກໍຄາວຽກແມ່ເອີຍ. ໂດຍ. ໂດຍ ຮຽບຮ້ອຍບາດນີ້ເນາະ. ຮຽບຮ້ອຍ. ໂອ້ ໂດຍ ໂດຍ ອັນເງິນທີ່ເຫຼືອເຮົາກະມອບໃຫ້ແມ່ຈ້ອຍເນາະ. ໂດຍ. ແລ້ວກະຄ່າຊ່າງກະລູກໂອນຈ່າຍແມ່ເອີຍ ເພາະວ່າຊ່າງເພິ່ນວ່າໂອນຈ່າຍກະໄດ້ ເພິ່ນວ່າ ເພາະວ່າເພິ່ນບໍ່ສະດວກມາ ລາວເປັນທະຫານ. ໂດຍ. ລາວໄປວຽກແດ່ ປະຈຳການແດ່. ໄປຊະ ເຮົາໄປເບິ່ງອັນນັ້ນ ໂຕເພິ່ນສາບແລ້ວເນາະຫຼານເນາະ. ໂດຍ. ໂອ້ ໝາກອຶເພິ່ນເກີດງາມໆ ພີ່ນ້ອງເອີຍ. ໄປເບິ່ງກ່ອນເຮືອນອ້າຍດາບາດນີ້. ໂອ້ໂທ້ ພີ່ນ້ອງເອີຍ ນ້ຳໄຫ້ກວ່າຫ້ວຍເນາະ. ເພິ່ນຫາກະແລ້ວຄືນນີ້ 12 ໂມງກວ່າເພິ່ນວ່າ. ໂອ້ໂທ້ ຮຽບຮ້ອຍພີ່ນ້ອງເອີຍເນາະ ອັດທວນເຮືອນແມ່ຕູ້ຈ້ອຍເພິ່ນ ຄັກປານຫຍັງບາດນີ້. ອັດຮຽບຮ້ອຍ ຖືວ່າປອດໄພບາດນີ້ພີ່ນ້ອງເອີຍ ບໍ່ກັງວົນແລ້ວລາວກໍໄດ້. ໂອ້ ປັດ ປັດບາດນີ້ອີຫຼ້າ. ປັດແມ່ທີ່ເຄາະຂີ້ປູນອອກ. ໂດຍ ຮຽບຮ້ອຍ ຖືວ່າແໜ້ນໜາຄັກພີ່ນ້ອງເອີຍ. ແຕ່ກີ້ໂລດ ເພິ່ນກໍຢ້ານເນາະ ເວລາໄປຫັ້ນໄປນີ້ກໍມັນຊິບໍ່ປອດໄພ ເພິ່ນແບບຢ້ານແຫຼະພີ່ນ້ອງເອີຍ. ອັນນີ້ພັດຮຽບຮ້ອຍ ບັດແໜ້ນໜາແລ້ວບາດນີ້. ຫ້ອງກໍຍັງບໍ່ມີໃຜນອນດອກພີ່ນ້ອງເອີຍ. ກວາດອອກລູກ ຊີ້ແຫຼະເນາະ ຄົນຢາກໄດ້. ອູ້ຍ ພີ່ນ້ອງເອີຍ ສະອອນນ້ຳເບິ່ງແດ່ ເລິກອີ່ຫຼີເນາະ. ລູກຮວກບໍ່ມີບໍ່ແມ່ ຍາມນີ້ຫະ? ຍັງ ຍັງບໍ່ອອກ. ນີ້ ເຄາະອອກໂລດແມ່. ເຮືອນບໍ່ໄດ້ປູກະໂລ ປູກະເບື້ອງເນາະ ມັນກໍເລີຍວ່າແນວນີ້ແຫຼະພີ່ນ້ອງ ມັນຕິດແດ່. ປູນເສດຫຍັງ ເພິ່ນເຮັດໄວເນາະແມ່ເນາະ. ໂດຍ. ໂອ້ ກາງຄືນ ລຸຍກາງຄືນເລີຍ. ເພິ່ນມາຈັກຄົນ? ມາສອງບໍ? ມາສອງຄືເກົ່າ ປະມານ 8 ໂມງ. ໂອ້ 8 ໂມງເພິ່ນມາ. ໂດຍ ເຮັດຮອດ 11 12 ໂມງ. ໃຜເປັນລູກເປັນເມຍກໍຖືວ່າດີເດ້ພີ່ນ້ອງເອີຍ ຜົວຫາເງິນເກັ່ງເນາະ. ລຸຍເປັນລຸຍ ຊ່າງເລົານີ້ພີ່ນ້ອງເອີຍ. ບາດນີ້ສະບາຍແລ້ວ ບາດນີ້ງາມແລ້ວ. ໂດຍ ມາຢືນເບິ່ງດູ ງາມອີແຮງບໍ່? ງາມແລ້ວບາດນີ້. ໂດຍ ນີ້ເນາະ ເຕີງໆຢູ່ພີ່ນ້ອງເອີຍ. ປະໄວ້ລູກ ໄປໃສມາໃສກໍສະບາຍແລ້ວ. ແມ່ນ ໄອ້ດ້າໃຫຍ່ນີ້ໃສ່ເພດານເດີລູກເດີ ໃສ່ເພດານໃຫ້ມັນງາມຢູ່ນີ້ ຍັງບໍ່ເຫັນຮອຍເພິ່ນອັນອັດທວນ ເພດານໃສ່ພີ່ນ້ອງເອີຍ ໃສ່ນີ້ ອັດໄວ້ ງາມບາດນີ້ ເພາະວ່າເຮືອນເຈົ້າມັນກວ້າງແມ່ເອີຍ. ເຮືອນນະຄວາມຍາວນະ 12 ແມັດພີ່ນ້ອງເອີຍເນາະ 12 ແມັດ ແລ້ວກະ 12 ຄູນ 8 8 ຄູນ 12 ເຮືອນລາວນະພີ່ນ້ອງ ມັນກໍກວ້າງເນາະ ເພາະວ່າເພິ່ນມີໂຄງຮ່າງເກົ່າ. ເພິ່ນອັດຮຽບຮ້ອຍ ອັດທວນ ຝັ່ງລາວເອີ້ນທວນພີ່ນ້ອງເອີຍ. ແລະພໍໄດ້ນອນ ພໍໄດ້ຢູ່ ຫ້ອງໜຶ່ງກໍ 4 ແມັດ 4 ແມັດຄູນ 4 ແມັດພຸ້ນໃດ໋ພີ່ນ້ອງເອີຍ ຫ້ອງໜຶ່ງເນາະ. ອັນນັ້ນແມ່ນລູກເພິ່ນອັນຈົບເຈືອເນາະ ເພິ່ນກໍມາຢູ່ ແຕ່ວ່າເຫັນແມ່ຈ້ອຍນີ້ແຫຼະພີ່ນ້ອງເອີຍ ແມ່ໄດ້ເຮືອນໄດ້ຊານ ກໍລູກເພິ່ນຍັງບໍ່ໄດ້ມາຢູ່ນຳແມ່ ກໍຍັງສູ້ຄືເກົ່າເນາະອີ່ຫຼ້າເນາະ. ສູ້ໄປແຫຼະ ຢູ່ກັບແມ່ຈ້ອຍສອງຄົນກໍໄດ້. ນ້າບ່າວກໍປົບປະເລີຍພີ່ນ້ອງເອີຍ ແມ່ຈ້ອຍວ່າ ລູກຊາຍກໍໜີປະແລ້ວວ່າ ຕາມ ຕາມເພງເພິ່ນນັ້ນແຫຼະພີ່ນ້ອງເນາະ ເພາະວ່າເພິ່ນສະຕິບໍ່ດີພີ່ນ້ອງເອີຍ ບໍ່ຖືສາເພິ່ນ ກໍຍັງໄຄທີ່ວ່າເພິ່ນບໍ່ມາອາລະວາດໃນເຮືອນຊານ ກໍຢູ່ກັບຫຼານລາວສອງຄົນ. ແຕ່ວ່າບາງເຂດເນາະ ບ່າວພາມີເຫັນພີ່ນ້ອງ ແບບແມ່ໄດ້ດີ ແບບມີເຮືອນມີຊານແລ້ວມາຢູ່ໄດ້ເນາະ ແຕ່ວ່າອັນນີ້ຫັ້ນ ເຂົາກໍບໍ່ມາພີ່ນ້ອງເອີຍ ລາວກໍຍັງໃຊ້ຊີວິດກັບຫຼານລາວປົກກະຕິ. ຂູດຄັກແທ້ນີ້ເນາະ ມັນລະອຽດ. ໂດຍ. ເອົາແລ້ວກໍຍັງຊິໄດ້ລຳຄືກັນ. ໂດຍ ໂດຍ. ກວດອອກແລ້ວລູກ ທາງໃນ ເຈົ້າລະແມ່ໄປເຄຍອອກໃຫ້ລູກແທ້. ອ່ະ ກວດ ກວດບາດນີ້ເນາະ ຍາດເວລາຫາເຄື່ອງຂາຍແດ່ ກວດເຮືອນນຳພີ່ນ້ອງເອີຍ ເຮັດໄປ. ໂອ້ ອ່ະ ນັ່ງຢູ່ຊະກ່ອນເນາະພີ່ນ້ອງເນາະ. ໂອ້ໂທ້ ມາເຢັນຈ່ອຍໆແທ້ ອັນນີ້ເຮືອນຊານນ້ອງດານີ້ພີ່ນ້ອງເອີຍ. ນັ່ງພື້ນເລີຍບໍ່ແມ່? ໂດຍ. ໂອ້ ແມ່ກໍເອົາເກີບນັ່ງ. ຄັກ ມັນກໍອັນນັ້ນເນາະພີ່ນ້ອງເນາະ ເວລາເຮົາຍ່າງເຂົ້າຍ່າງອອກນີ້ຕິດຕີນເລີຍເນາະແມ່ເນາະ. ຕິດລູກ ປູນອັນ ລ້າງຂັດພີ່ນ້ອງເອີຍ. ຫິ້ວນ້ຳມາບໍ່ອີ່ຫຼ້າ? ຍັງບໍ່ມີນ້ຳໃຊ້ຄືເກົ່າເນາະແມ່ເນາະ. ຂັດກໍຄືເກົ່າແຫຼະລູກເອີຍ ແຕ່ຂີ້ປູນມັນ ເອີ ແມ່ນແຫຼະແມ່ເອີຍ. ຄັນເຂົາຂັດຫຍາບຫັ້ນມັນກໍບໍ່ມີ. ໂດຍ. ເອົາເນາະ ຈັ່ງໃດກໍສູ້ໆເດີແມ່ເດີ. ໂດຍ. ເຮົາເປັນຄົນໜຶ່ງທີ່ວ່າໃຫ້ກຳລັງໃຈເຈົ້າ. ໂດຍ. ແລະກໍແມ່ຢູ່ສະວິດເຊີແລນເນາະ ແມ່ຢູ່ອັນທີ່ວ່າເພິ່ນເຄີຍຊ່ອຍເຈົ້າຜ່ານມາ ເພິ່ນກໍຝາກຄວາມຄິດຮອດຄິດເຖິງແມ່ຈ່ອຍຢູ່ ເພິ່ນວ່າ. ໂດຍ. ໂດຍ ເພິ່ນກໍຝາກຄວາມຖາມໄຖ່ແມ່ຈ່ອຍ ທີ່ວ່າເພິ່ນເຄີຍຊື້ເຂົ້າຊື້ນ້ຳມາໃຫ້ເຈົ້າແມ່ເອີຍ. ໂດຍ. ເອົາ ສຸດທ້າຍນີ້ລູກຢາກຖາມຄວາມຮູ້ສຶກເນາະ ແຕ່ກີ້ບໍ່ມີທວນເນາະ ບໍ່ມີຜູ້ໃຫຍ່ຊ່ອຍມາ ບໍ່ມີອັດທວນອັດຫຍັງ ບັດນີ້ທາງແມ່ບົວວັນເນາະ ພ້ອມດ້ວຍຫຼານສາວ ຫຼືວ່າລູກສາວເພິ່ນໄດ້ຊ່ອຍເຂົ້າມາ ຄວາມຮູ້ສຶກເປັນແນວໃດ? ຄວາມຮູ້ສຶກແມ່ຈ່ອຍກໍດີໃຈຫຼາຍໆ ທີ່ມີທວນ. ໂດຍ. ໄປມາຄ້າຂາຍແມ່ຈ່ອຍກໍໝົດຫ່ວງແລ້ວ. ໂດຍ. ແຕ່ເກົ່າໄປມາທາງໃດກໍໄປໃສກໍບໍ່ເຫິງ. ໂດຍ. ຢ້ານເຂົາມາລັກປີນ ເວລາເຮົາອອກເຮືອນອອກຊານໄປ ເຂົາເຫັນເຮົາໄປເນາະ ກໍເລີຍຢ້ານທາງຂະໂມຍເຂົ້າມາ. ແມ່ນ. ບາດນີ້ແມ່ກໍໝົດຫ່ວງແລ້ວ ໄດ້ອັດທວນອັດຫຍັງແລ້ວນະ. ແມ່ນໆ. ໂດຍ ແມ່ດີໃຈຫຼາຍ. ແຕ່ກີ້ນອນຕູບພີ່ນ້ອງເນາະ ບ່າວພາມີເຂົ້າມາຫາແລກໆ ນອນຕູບແລ້ວບໍ່ມີສິ່ງຂອງທີ່ວ່າມັນດີໆ ວ່າແລ້ວກັນເນາະແມ່ເນາະ. ໂດຍ. ບໍ່ມີ. ບັດນີ້ຜູ້ໃຫຍ່ເພິ່ນຊື້ໃຫ້ແຫຼະ ຢ້ານມັນເສຍພີ່ນ້ອງເອີຍເນາະ ກໍເຂົ້າໃຈຢູ່ວ່າຢ້ານຄົນຂຶ້ນທາງທວນທາງຫຍັງແຫຼະແມ່ເອີຍ. ໂດຍ. ແຕ່ວ່າບັດນີ້ກໍຝັນແມ່ຈ່ອຍນີ້ເປັນຈິງແລ້ວເດີລູກເດີ. ເອີ ໄປຂາຍເຄື່ອງໄດ້ 10,000 ພີ່ນ້ອງເອີຍ ມື້ນີ້ນະ ໄດ້ເຂົ້າໂລໜຶ່ງ. ສູ້ ເບິ່ງໄປແຕ່ເຊົ້ານະ ເບິ່ງນີ້ເນາະ. ໂດຍ. ເອີ. ໄປແຕ່ເຊົ້າແລ້ວລູກເອີຍ ໄປຕະຫຼາດໃຫຍ່ພຸ້ນແຫຼະ ໃນເມືອງ. ໂດຍ. ບໍ່ໄດ້ຂາຍໃກ້ໆນີ້ ມັນຫຼາຍເນາະ ເວົ້າແລ້ວກໍໄດ້. ໂດຍ. ວ່າພື້ນຫອຍກະປູມັນກໍຫຼາຍ ຫອຍກໍເປັນກະຊາມຂອງເຂົາ ຜູ້ແກະຂາຍກໍມີ. ໂດຍ. ເອົາເນາະແມ່ເນາະ ມື້ນີ້ເຮົາມອບເງິນໃຫ້ເຈົ້າເນາະ ຈຳນວນໜຶ່ງ ແລະກະຈຳນວນໜຶ່ງນະ ເຮົາຈ່າຍຄ່າຊ່າງໃຫ້ເຈົ້າເດີ. ໂດຍ. ເພາະວ່າລູກໂອນຈ່າຍໃຫ້ຊ່າງເຫຼົາເພິ່ນ. ໂດຍ. ແລະຈຳນວນໜຶ່ງເຮົາກະມອບໃຫ້ແມ່ຈ່ອຍເນາະ. ໂດຍ. ຝາກໃຫ້ເຈົ້າຂອບບຸນຂອບຄຸນແມ່ບົວວັນເດີ ພ້ອມດ້ວຍລູກສາວເພິ່ນເນາະ ຝາກໃຫ້ອວຍພອນອວຍໄຊເພິ່ນແດ່ແມ່. ໂດຍ. ຈ່ອຍຂໍຂອບບຸນຂອບຄຸນແມ່ບົວວັນເດີ ກັບລູກສາວ ທີ່ດູແລເບິ່ງແຍງແມ່ຈ່ອຍຕະຫຼອດມາ. ເຂົ້ານ້ຳຊຳປາທີ່ແມ່ບົວວັນ ແລະລູກຊ່ວຍຊູແມ່ຈ່ອຍມາ ກໍຂໍໃຫ້ບຸນຄ້ຳນຳສູ່ແມ່ເດີ. ແຕ່ນີ້ຕໍ່ໄປຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງເດີ ໄປໃກ້ມາໄກ ຂີ່ລົດຂີ່ລາງກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ມາຮອດເຮືອນຮອດຊານເດີແມ່ເດີ ແລະຂໍໃຫ້ແມ່ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປນານໆ ຫາເງິນຫາທອງກໍໃຫ້ລ່ຳໃຫ້ລວຍກວ່າເກົ່າເດີ. ເງິນຄຳແກ້ວທີ່ແມ່ສົ່ງມາໃຫ້ແມ່ຈ່ອຍກັບຫຼານໄອດາ ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ. ສາທຸ. ສາທຸເນາະ. ທີ່ແມ່ຈ່ອຍ ບໍ່ເຄີຍລືມ ຫຼືວ່າລືມບໍ່ໄດ້ ກະມີພໍ່ບຸນທົງ ອ້າຍໃຈດີ ແລະ ແມ່ໃຈດີຢູ່ວິດເຊີແລນ, ພໍ່ໂຮມ ແມ່ດາ ແລະ ແມ່ບຸນຫຍັງນໍ ແມ່ບຸນທະວີ ທີ່ອັນແມ່ຈ່ອຍລືມບໍ່ໄດ້ກະ ແມ່ຈ່ອຍມີບ້ານມີເຮືອນຢູ່ທຸກມື້ນີ້ ກະຍ້ອນໄດ້ທ່ານທັງຫຼາຍຄົນທີ່ມາຊ່ວຍເຫຼືອເບິ່ງແຍງ ອັນແມ່ຈ່ອຍກັບຫຼານໄອດາ ແມ່ຈ່ອຍກະຍັງບໍ່ເຄີຍລືມເນາະ. ຊິລືມໄດ້ແນວໃດ ໄດ້ຍ້ອນເພິ່ນ. ໂດຍ. ໂດຍ ຄັນບໍ່ມີເພິ່ນມາຊ່ວຍຊູເບິ່ງແຍງ ແມ່ຈ່ອຍກໍຄືຊິບໍ່ມີເຮືອນຢູ່ໃນວັນນີ້. ເອົາແຫຼະ ກໍເພິ່ນຈຳໄດ້ຊື່ສຽງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ໂດຍ. ມີແມ່ໃຈດີຈາກສະວິດເຊີແລນ. ໂດຍ. ເຈົ້າກໍຍັງຈື່ເນາະແມ່ເນາະ. ຄິດຢູ່ຄູ່ມື້ນະລູກ. ໂອ້ ແລ້ວກໍພໍ່ໂຮມແມ່ດາ. ໂດຍ. ແລ້ວກໍພໍ່ບຸນທົງ. ໂດຍ. ແລ້ວກໍອ້າຍໃຈດີ. ໂດຍ. ແລ້ວກໍແມ່ບຸນທະວີເນາະ ທີ່ເພິ່ນເຄີຍຊ່ວຍເຫຼືອ ເພິ່ນກໍຍັງບໍ່ເຄີຍລືມເດີ ພີ່ນ້ອງເອີຍ ຍັງຈຳໄດ້ເນາະ. ໂດຍ. ເອົາ ຈັ່ງໃດກະໃຫ້ເພິ່ນຢູ່ດີມີແຮງສູ່ຜູ້ສູ່ຄົນເນາະແມ່ເນາະ ພ້ອມທັງເຈົ້າພ້ອມ. ຂໍໃຫ້ພວກທ່ານເນາະ ຊຸມທ່ານຢູ່ດີມີແຮງຄູ່ຜູ້ຄູ່ຄົນເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງເດີ ຫາເງິນຫາທອງກໍໃຫ້ລ່ຳໃຫ້ລວຍກວ່າເກົ່າເດີ ໃຫ້ຂຶ້ນໃຫ້ເກີນເນາະ ທີ່ບໍ່ລືມຄົນທຸກຄົນຍາກ ສາທຸ ແຕ່ນີ້ຕໍ່ໄປກໍຂໍໃຫ້ແມ່ພໍ່ທັງຫຼາຍ ໃຫ້ເປັນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໆໄປເດີ. ສາທຸເນາະ. ເອົາ ໃຫ້ອີ່ຫຼ້າກວດເຮືອນຕໍ່ເດີລູກເດີ ບັດນີ້ເດີ. ບ່າວພາມີຊິໄດ້ຂໍຈົບຄລິບກັບບ້ານກັບເຮືອນກ່ອນບັດນີ້ເນາະ. ໂດຍ. ສະບາຍດີເດີແມ່ເດີ. ໂດຍ. ມາ ໂອເຄເນາະພີ່ນ້ອງເນາະ ຖືວ່າຮຽບຮ້ອຍພີ່ນ້ອງເອີຍ ອັດທວນຂອງແມ່ຕູ້ຈ່ອຍ ວຽກງານເຮົາພີ່ນ້ອງເອີຍ. ຈັ່ງໃດບ່າວພາມີຂອບບຸນຂອບຄຸນຫຼາຍໆເດີເນາະ ທັງແມ່ບົວວັນເນາະ ແລ້ວກໍພ້ອມດ້ວຍລູກສາວເພິ່ນພີ່ນ້ອງເອີຍ. ແຕ່ກໍທີ່ວ່າລືມບໍ່ໄດ້ ແມ່ຈ່ອຍເພິ່ນກໍຍັງຄິດຮອດຄິດເຖິງເນາະ ທີ່ວ່າຜູ້ໃຫຍ່ເພິ່ນເຄີຍຊ່ອຍ ແມ່ບຸນທະວີພີ່ນ້ອງເອີຍ ແລ້ວກໍພໍ່ລຸງບຸນທົງເນາະ ແລ້ວກໍອ້າຍໃຈດີ ພໍ່ໂຮມແມ່ດາແດ່ພີ່ນ້ອງເອີຍ ແມ່ໃຈດີຈາກສະວິດເຊີແລນ ທີ່ແມ່ເພິ່ນລືມບໍ່ໄດ້ເນາະ. ໄວ້ຈັ່ງໃດຄລິບນີ້ບ່າວພາມີຂອບບຸນຂອບຄຸນເນາະ ແມ່ບົວວັນເດີພີ່ນ້ອງເອີຍ ເພິ່ນໃຫ້ບ່າວພາມີຈ່າຍຄ່າຊ່າງ 2.8 ລ້ານພີ່ນ້ອງເອີຍເນາະ ແລ້ວກະໃຫ້ແມ່ຈ່ອຍນຳພີ່ນ້ອງເອີຍ ພໍໄດ້ເພິ່ນຊື້ຢູ່ຊື້ກິນລ້ຽງຫຼານເພິ່ນຫັ້ນແຫຼະພີ່ນ້ອງເອີຍ ຊື້ເຂົ້າມາພ້ອມລາວກໍໄດ້ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນແມ່ກັບລູກສາວຫຼາຍໆເດີ ຂໍໃຫ້ບຸນຄ້ຳນຳສູ່ເນາະ ພໍ້ແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຄິດສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ ບໍ່ວ່າແມ່ເອື້ອຍຊິເຮັດທຸລະກິດການງານອັນໃດກໍຂໍໃຫ້ລາບລື່ນ ບໍ່ໃຫ້ຂ້ອງບໍ່ໃຫ້ຄາ ຄິດສິ່ງໃດກໍຂໍໃຫ້ເປັນເງິນເປັນທອງໝົດເດີແມ່ເອີຍ ຊ່ອຍມາໃນມື້ນີ້ກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າເນາະ. ວ່າຈັ່ງໃດຄລິບນີ້ພີ່ນ້ອງເອີຍ ໄດ້ຂໍຈົບຄລິບເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເອີຍ ຈາກຄລິບນີ້ ສະບາຍດີພໍ່ແມ່ພີ່ນ້ອງເດີ.